ສະບາຍດີທຸກຄົນ, ມື້ນີ້ຂ້ອຍຈະພາທຸກຄົນມາເບິ່ງໜຶ່ງມື້ໃນວັດປ່າສຳພະເກດ ທີ່ນະຄອນຫຼວງວຽງຈັນ ວ່າການມາປະຕິບັດທຳຢູ່ວັດເປັນແນວໃດ. ບອກໄວ້ກ່ອນເລີຍວ່າບໍ່ໄດ້ສະບາຍຄືຢູ່ເຮືອນເຮົາເດີ້ ແຕ່ໄດ້ຄວາມສຸກທາງໃຈແບບເຕັມໆ. ສຳລັບການເລີ່ມຕົ້ນແມ່ນເຮົາຈະເລີ່ມແຕ່ 3 ໂມງ, ສຽງໂມງປຸກດັງຂຶ້ນ, ຕອນທຳອິດຄິດວ່າແມ່ນຄວາມຝັນ ເພາະຄືນກ່ອນຫາກໍໄດ້ນອນປະມານ 2 ຊົ່ວໂມງ, ຕາຍັງບໍ່ທັນເປີດດີ ແຕ່ໃຈບອກວ່າລຸກເດີ້. ເບິ່ງສະພາບອີ່ລຳເພິງແດ່, ບ່ອນນອນວັດເພິ່ນຈັດໃຫ້ ບໍ່ແມ່ນຕຽງນຸ້ມໆຄືຢູ່ເຮືອນເດີ້, ມີແຕ່ເສື່ອກັບໝອນ. ຫ້ອງໜຶ່ງສາມາດນອນໄດ້ສາມຄົນ ແລ້ວກໍມີຫ້ອງນ້ຳສ່ວນຕົວ, ໃຜຢາກນອນຄົນດຽວ ຫຼື ນອນນຳໝູ່ກໍໄດ້. ຫຼັງຈາກນັ້ນເນາະ ຂ້ອຍກໍອາບນ້ຳ ນຸ່ງເຄື່ອງ ກຽມເຄື່ອງໃສ່ບາດ ລຸກປຸບປິບ ລຸກປຸບປິບ ໃສ່ກະດຸມ ກຽມເຄື່ອງອອກໄປ. ຕອນ 3 ໂມງເຄິ່ງ ບັນຍາກາດເຢັນໆສະຫງົບ ແຕ່ສຽງໝາຫອນຢູ່ທຸກຄົນ, ຖ້າຢູ່ແຖວບ້ານນີ້ຂ້ອຍປົບແລ້ວ. ເວລາ 4 ໂມງ 5 ໂມງ ເພິ່ນກໍຕີຄ້ອງໃຫ້ເຂົ້າໄປຮັບສິນຢູ່ທີ່ສາລາ ແລ້ວກໍສວດມົນນັ່ງສະມາທິ ເປັນເວລາທີ່ສະຫງົບໃຈຫຼາຍ. ສຳລັບເວລາ 5 ໂມງ 40 ພະອາຈານເພິ່ນກໍກຽມອອກບິນທະບາດ. ວັດນີ້ຈະແຕກຕ່າງຈາກບ່ອນອື່ນບໍທຸກຄົນ, ຄືເພິ່ນບໍ່ໃຫ້ໃສ່ເງິນ, ເພິ່ນໃຫ້ແຕ່ໃສ່ແຕ່ອາຫານ, ປັດໄຈເພິ່ນບໍ່ເອົາ, ເພິ່ນໃຫ້ໃສ່ໄປບ່ອນອື່ນ, ໄປໃສ່ຕູ້ບໍລິຈາກຂອງວັດ, ເພິ່ນບໍ່ໃຫ້ໃສ່ໃນບາດ. ສ່ວນໃຜທີ່ຈະໃສ່ບາດ ຫຼື ບໍ່ໃສ່ກໍຕາມນະ, ເພາະແຕ່ລະຄົນກະເມື່ອຍ, ບາງທີກະຕື່ນນອນມາຕ້ອງໄດ້ພັກຜ່ອນ. ສ່ວນຂ້ອຍຂໍໃສ່ທຸກເທື່ອ ເພາະມັກອະໂຫສິກຳ ແລະກະອຸທິດສ່ວນບຸນ. ສຳລັບ 6 ໂມງຫາ 7 ໂມງ ເປັນເວລາວ່າງເນາະ, ຄົນອື່ນບາງຄົນກໍກັບໄປນອນ, ແຕ່ຂ້ອຍຢູ່ຊື່ໆບໍ່ເປັນ, ຂໍອາສາກວາດໃບໄມ້ຊ່ອຍແມ່ຊີ ແລ້ວກໍເດີນຢູ່ວັດ, ຖືວ່າເປັນການອອກກຳລັງກາຍໄປນຳ. ສຳລັບ 7 ໂມງ 10 ຮອດເວລາຮັບປະທານອາຫານ. ອາຫານນີ້ແມ່ນເພິ່ນຈະຈັດຕຽມໄວ້ເປັນລະບຽບ, ແຕ່ທຸກຄົນນີ້ກໍລຽນຄິວກັນເຂົ້າໄປເປັນລະບຽບ. ສ່ວນຂ້ອຍວ່າ ຂ້ອຍກໍຕັກບໍ່ຍັ້ງ ເພາະຢູ່ວັດນີ້ເພິ່ນໃຫ້ສັນເຂົ້າແຕ່ຄາບດຽວ. ເບິ່ງສະພາບຂ້ອຍແດ່ ສວບເອົາ ສວບເອົາ ຄືຄົນອອກຈາກແຕ່ໂຮງໝໍ ບໍ່ໄດ້ກິນເຂົ້າມາທິດໜຶ່ງນີ້ແຫຼະທຸກຄົນ. ຫຼັງຈາກກິນແລ້ວ ກໍນຳພາຊະນະຂອງຕົວເອງທີ່ວ່າກິນນັ້ນກໍໄປລ້າງ ເກັບມ້ຽນລະບຽບເປັນຮຽບຮ້ອຍທີ່ຫ້ອງໃຜຫ້ອງລາວ. ສຳລັບ 12 ໂມງເຄິ່ງ ເພິ່ນກໍຈະຕີຄ້ອງອີກ, ຕີຄ້ອງແຈ້ງເຕືອນເພື່ອໃຫ້ຂຶ້ນໄປຮັບສິນ ແລະກໍຟັງທຳຢູ່ສາລາ ຈົນຮອດ 3 ໂມງ, ເພາະວ່າຢູ່ທີ່ນີ້ເພິ່ນຈະມີແຕ່ຕາລາງກົດລະບຽບຕິດໄວ້ແຕ່ລະໂມງ ແຕ່ລະໂມງ ຈຶ່ງຕ້ອງເຮັດນັ້ນເຮັດນີ້. ຕະຫຼອດຕອນບ່າຍຈະມີການຟັງທຳ, ນັ່ງສະມາທິ ຫຼືວ່າເພິ່ນຈະພາຍ່າງຈົງກົມ, ຍ່າງຄ່ອຍໆໃສ່ສະມາທິ, ຍ່າງກ້ຽວໄປອ້ອມວັດເນາະ, ຈະນຳພາໂດຍຍາຄູ ແລ້ວກໍຍ່າງຈົນຮອດ 3 ໂມງ ແລ້ວກໍພັກຜ່ອນ. ບັດນີ້ຮອດເວລາ 5 ໂມງເຄິ່ງຫາ 8 ໂມງ ທຸກຄົນກໍຈະໄດ້ຂຶ້ນໄປທີ່ສາລາເພື່ອຟັງເທດສາສະໜາ ແລະກະບັນຍາຍຈາກຄູບາອາຈານ. ຫຼັງຈາກນັ້ນກໍກັບໄປພັກຜ່ອນຢູ່ທີ່ຫ້ອງຂອງໃຜມັນ ເພື່ອກຽມເລີ່ມມື້ໃໝ່ອີກຄັ້ງ. ໂອ້ ກິດຈະວັດປະຈຳວັນມັນກໍຈະປະມານນີ້ເນາະທຸກຄົນ. ການມາປະຕິບັດທຳບໍ່ແມ່ນການມາສະບາຍທຸກຄົນ, ແຕ່ເປັນການມາຝຶກໃຈໃຫ້ສະຫງົບ, ຮູ້ຈັກປ່ອຍວາງ ແລະກໍຢູ່ກັບຕົວເອງ. ຖ້າໃຜກຳລັງເຄັ່ງຄຽດ, ເມື່ອຍກັບຊີວິດ ຫຼື ຢາກຫາບ່ອນສະຫງົບຫົວຈິດຫົວໃຈ, ຂ້ອຍຂໍແນະນຳໃຫ້ລອງມາປະຕິບັດທຳທີ່ວັດປ່າສຳພະເກດ ນະຄອນຫຼວງວຽງຈັນ ຈັກຄັ້ງໃນຊີວິດ. ບາງທີຄວາມສຸກທີ່ເຮົາຊອກຫາອາດຈະຢູ່ໃນຄວາມສະຫງົບນີ້ເອງ. ບາຍບາຍ.